ເອົາບໍ່? ໂຕະ ໂຕະ ເອົາໄວ້ເນາະ ແມ່ນ ເອົາຫ້ອງເດີ ຄັນມັນມີສີ່ໂຕ ບໍ່ແມ່ນຕິໂຕນີ້ ບໍ່ຖືກຕ້ອງ ບໍ່ແມ່ນແຫຼະ ແມ່ນບໍ່ ເອົາເຂົ້າ ເຮົາມີແພມາປູອີກ. ເອົາ ພີ່ນ້ອງ ມື້ນີ້ເປັນພິທີຈັດງານດອງຢູ່ຄຸ້ມອາໂລນເຮົາ ພຸ້ນ ເພິ່ນເຈົ້າພາບຢືນຈະເທີນເລີຍ ເຈົ້າພາບກໍຫຼໍ່ຂະໜາດເນາະ. ເອົາ ສະບາຍດີຕອນເຊົ້າເດີ. ສະບາຍດີ ສະບາຍດີ. ໂອ້ ມື້ນີ້ເປັນມື້ສັນວັນດີເນາະ. ແມ່ນ ມື້ງານບ້ານ ດອງນ້ອງບໍ່ ຫຼືດອງເອື້ອຍ? ດອງນ້ອງ ນ້ອງ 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 ນ້ອງເນາະ. ນ້ອງເອົາຜົວ ໝົດມື້ເລີຍພີ່ນ້ອງເອີຍ ຢູ່ຄຸ້ມອາໂລນເຮົານີ້ ເລີ່ມຈັດໂຕະຈັດຕັ່ງ ຈັກໜ້ອຍກໍມີຕູ້ມາແລ້ວ ມີຜູ້ສາວງາມໆມາເສີບເບຍມື້ນີ້ ສຸດຍອດມື້ນີ້. ເລີ່ມຈັດໄດ້ຫຼາຍເຕີບແລ້ວພີ່ນ້ອງ ເລີ່ມແລ້ວ. ຫຼາຍຄົນກໍຖາມມາວ່າ ພີ່ນ້ອງ ເປັນຫຍັງຄືຈັດງານກາງເວັນ? ເນື່ອງຈາກວ່າຈັດກາງເວັນນີ້ມັນເຫັນຮຸ່ງ ເຫັນຫູເຫັນຕາເຫັນແຈ້ງ ກໍແລ້ວແຕ່ເຈົ້າພາບເພິ່ນມື້ນີ້ ເພິ່ນພາຈັດກາງເວັນ ຈັດກາງເວັນເອີຍ ຈັດກາງເວັນເດ້ມື້ນີ້. ເພິ່ນວ່າຖ້າຈັດກາງຄືນແລ້ວມັນບໍ່ເຫັນຄົນງາມຄົນຂີ້ຮ້າຍ ກໍຈັກແບບໃດ ຈັດກາງເວັນນີ້ເຫັນໝົດ ເພິ່ນວ່າ ເຫັນດີນຳເຮົາກໍໄດ້. ເລື່ອງຜູ້ແພ້ ໂອ້ ສຸດຍອດເດີ. ຈັດໂຕະຈັດຕັ່ງແລ້ວ ວາງອາຫານແລ້ວ ປະມານ 10 ໂມງເຄິ່ງ ມີແຂກມາ ມີແຂກເຂົ້າມາເລີຍພີ່ນ້ອງ ປະມານ 10 ໂມງເຄິ່ງນີ້ແຫຼະ. ໂອ້ ຕູ້ກໍເລີ່ມມາແລ້ວບາດນີ້. ປານໃດ ສະບາຍດີ. ໝົດມື້ບໍ່ມື້ນີ້? ໝົດມື້ບໍ່ມື້ນີ້? ຜູ້ສາວມາຫຼາຍເດ້ ຜູ້ສາວມາຫຼາຍເດ້ມື້ນີ້. ຫຼາຍໆ ສຸດຍອດເລີຍຜູ້ສາວມື້ນີ້ ມາຄຸມຊາຍແດນອາໂລດນີ້. ໂອ້ ສຸດຍອດເລີຍ. ເຈົ້າຂອງຕູ້ຕິເຈົ້າ? ໂອ້ ສຸດຍອດເລີຍ ສຸດຍອດເລີຍ. ຜູ້ສາວນີ້ ໂອ້ ຫຼາຍ ມາມ່ວນນຳກັນເດີ. ໂອ້ຍ ໝົດມື້ ໝົດມື້ມື້ນີ້ ເຕັມທີ່. ບໍ່ກິນເຂົ້າໝົດມື້ກໍດີໃຈ ເຫັນຜູ້ສາວງາມມື້ນີ້ ແນ່ນອນ. ຖ່າຍຮູບກ່ອນເວີຍ. ໄປ ຈະໃຫ້ເກີດເຂົາເອີຍ ເກີດແຮງກວ່າເວີຍ. ເລີ່ມຍ້າຍອາຫານພີ່ນ້ອງ ເອົາມາເງາະມາກ່ອນ ເລີ່ມຈ່ອຍອາຫານນຳຫຼັງຈັກໜ່ອຍ ປະມານ 9 ໂມງ 10 ໂມງ ແຂກເຕັມແຖວນີ້ ເຕັມທີ່ມື້ນີ້. ຫວ່າງໜຶ່ງເຮົາໄປຈັດໂຕະຈັດຕັ່ງ ແຕ່ຈິງງານດອງຢູ່ພີ້ເລີຍເນາະພີ່ນ້ອງເອີຍ ເນື່ອງຈາກວ່າມັນເດີ່ນບາດມັນບໍ່ມີ ກໍເລີຍໄປຈັດຢູ່ໂຮງຮຽນ. ໂອ້ ປາໂຕ ເອົາເລີຍບໍ່ນີ້ ເອົາເລີຍ. ເປັນຜູ້ຫຼໍ່ໆເນາະ. ພີ່ນ້ອງ ເລີ່ມແລ້ວເດ້ ເຕັມຕຶງເດ້ ໄທພີ່ນ້ອງ ໄທກັບເຂີຍ. ແທ້ຈິງກໍເອົາກັນແຕ່ເຫິງເນາະ ແຕ່ຫາກັນແຕ່ງງານເນາະ. ເຈົ້າບໍ່? ຫຼັງຈາກຊ່ອຍວຽກຊ່ອຍງານແລ້ວກໍເມືອຖ່າຍເຄື່ອງໄປໃໝ່ເດ້ພີ່ນ້ອງ ບາດນີ້ໄປຫາເບິ່ງຜູ້ຊາຍຜູ້ສາວເດ້ບາດນີ້. ໂອ້ ເລີ່ມມາແລ້ວກໍ ໂອ້ ພີ່ນ້ອງເອີຍ ຫຼາຍໆຄົນກໍຖາມມາວ່າເປັນໃດຄ່າດອງນີ້ແພງບໍ່? ມັນກໍເວົ້າເລື່ອງໜ້າຕາພີ່ນ້ອງ ຖ້າວ່າໜ້າຕາຜູ້ຍິງງາມໆກໍຊິແພງແດ່ ຖ້າວ່າໜ້າຕາຂີ້ຮ້າຍກໍຄ່າດອງບໍ່ປານໃດເນາະ. ເດ້ ເລີ່ມມາແລ້ວພີ່ນ້ອງເອີຍ ມື້ເຊົ້ານັ້ນກໍມາຈັດໂຕະຈັດຕັ່ງຢູ່ນີ້ແຫຼະ. ຖ້າວ່າໜ້າຕາງາມ ເບິ່ງຜູ້ຍິງໜ້າຕາງາມກໍຄ່າດອງກໍແພງຄືເຂົາເວົ້າແຫຼະ ຖ້າໜ້າຕາຂີ້ຮ້າຍ ໂອ້ຍ ຄ່າດອງບໍ່ແພງພີ່ນ້ອງເອີຍ. ໂອ້ ເລີ່ມເຂົ້າມາ. ຕຶງເລີຍ ມາຫຼາຍໆ ບາດນີ້ນະ. ເພິ່ນບໍ່ດີໃຈຫຼາຍເນາະ. ເຈົ້າ ສະບາຍດີ ຂໍຖາມແດ່ ເຈົ້າຢູ່ບ້ານໃດບໍ່ນີ້? ບໍ່ ເຈົ້າສອງຄົນນີ້ ຄືເລື່ອງ ເຈົ້າຢູ່ບ້ານໃດບໍ່? ທີມງານເຮົາໄດ້ມາຊ່ວຍງານເນາະ. ຄືວ່າຜູ້ບ່າວມານຳບໍ່? ມາດຕະຖານ ເອົາມາ ຍັງໂສດບໍ່? ຍັງໂສດບໍ່? ຕ້ອງມາຄົນ ໂອ້ຍ ເປີດໜ້ານີ້ຄືເປັນຕາງາມເນາະ. ເລີ່ມຕຶງ ເລີ່ມມາແລ້ວ ຫຼາຍຄົນເລີຍ. ຂອງເຮົາ ຄືວ່າຜູ້ບ່າວມານຳບໍ່? ຮະ? ປ້າ ງາມ ເປັນຜູ້ບ່າວເນາະພີ່ນ້ອງເອີຍ. ຍອມໄປໂລດນະ. ຜູ້ນີ້ເດ້ຊັ້ນ ມີຜູ້ບ່າວເລີຍ. ເພາະສະນັ້ນ ພີ່ນ້ອງ ຕ້ອງງາມມາງານດອງພີ່ນ້ອງເອີຍ. ບໍ່ໃຫ້ວ່າກັນເດີພີ່ນ້ອງ ຄົນມາຫຼາຍໆ. ເອົາ ຜູ້ນີ້ເປັນໜ້າເດີ ຜູ້ນີ້ເວົ້າເລີຍ. ຈາກທີມງານຂອງເຮົາ ເອີຍ ພີ່ນ້ອງ ໜຸ່ມຄຳຫຼ້າ ສາມ ເພິ່ນຢາກອາຍພີ່ນ້ອງ ເພິ່ນຢາກອາຍພີ່ນ້ອງ ເພິ່ນຢາກອາຍ. ເອົາໄປຕົງສະຫວັນ ໄປຕົງໃຫຍ່. ອ້າວ ພີ່ນ້ອງ ຜູ້ສັບຕາໄດ້ເກີນໄປພີ່ນ້ອງ ງານດອງ ງານດອງ. ສະບາຍດີ ສະບາຍດີທຸກຄົນເດີ ສະບາຍດີ ສະບາຍດີເດີ ສະບາຍດີເດີ. ທີ່ບ້ານເຮົາ ບ້ານເຮົາຢູ່ປັດຈຸບັນນີ້ ກຳລັງມາຫຼາຍຄົນ. ສະບາຍດີເດີ ສະບາຍດີເດີ ສະບາຍດີ. ເຈີກັນແບບເກົ່າເອງ. ໂອ້ ຍັງເອົາບໍ່ຜູ້ສາວ ເອົາບໍ່? ເຈົ້າ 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 ເອົາສົ່ງຮອຍຍິ້ມມາກ່ອນ. ເອີຍ ມືຄີບອດພີ່ນ້ອງ ໜ້າຕາກໍຫຼໍ່ຄືເຮົາ ມືຄີບອດເນາະ. ສະບາຍດີ ມື້ນີ້ອາກາດບໍ່ຮ້ອນບໍ່ໜາວ ມີແສງແດດ. ເປັນຫາບັດເຊີນ ຄືບໍ່ເອົາຜູ້ສາວມາຮັບນຳບໍ່? ແມ່ນຜູ້ສາວຫຼືເມຍເຂົາບໍ່? ຜູ້ສາວ. ຜູ້ສາວ ຜູ້ນີ້ໄດ້ຜົວແລ້ວບໍ່? ໄດ້ຜົວສອງແລ້ວ. ໄດ້ແລ້ວບໍ່? ໂອ້ ດີໃຈນຳເດີ. ໄດ້ບໍ່? ປ້າ ຜູ້ໃດເຈົ້າຄືໂຊກດີເນາະ ໜ້າຕາງາມເນາະ. ນີ້ເດ້ ຄືຊິໂຊກດີເດ້. ໂອ້ຍ ພີ່ນ້ອງ ມັນກໍຮັບບັດເຊີນ. ເອົາ ເຊີນ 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 ເຊີນ. ຂອງແທ້ບໍ່? ປ້າໂຕ ຫຼໍ່ຄືກັນກັບຂ້ອຍຫຼໍ່ເນາະ. ເອີຍ ພີ່ນ້ອງເອີຍ ໃສ່ຈັກຂວດກ່ອນນະ ຈັກຂວດ. ພີ່ນ້ອງ ເລີ່ມມາຫຼາຍໆ ພີ່ນ້ອງ ເລີ່ມມາຫຼາຍຄົນເດີບັດນີ້. ໂອ້ ລາວເນາະ ເອົາເຢາະ. ວ່າຜູ້ນີ້ຄືຂີ້ຄຸຍແທ້ທາງຫຼັງນີ້ບໍ່? ອັນນັ້ນກໍໄດ້ຜົວແລ້ວເນາະ ຜົວແລ້ວ ໄດ້ແລ້ວບໍ່ຜູ້ນັ້ນ? ເອີຍ ສາວບໍ່? ສາວບໍ່? ເອົາ ພີ່ນ້ອງ ບໍ່ໄດ້ມາກັນດອກກັນດອງນະ ບໍ່ວ່າກັນເດີ ຕ້ອງມີເຫຼົ້າມີເບຍໜ້ອຍໜຶ່ງ ບໍ່ວ່າກັນເດີພີ່ນ້ອງເດີ. ເອົາ ມາກັນເນາະ ມັກບໍ່ຜູ້ສາວ ມັກບໍ່? ຜູ້ນີ້ຄືວ່າຜູ້ບ່າວມານຳ ຜູ້ນີ້ບໍ່? ຜູ້ນີ້ຜູ້ບ່າວ ອ້າ ໜ້າຕາງາມເວີຍຜູ້ບ່າວ. ເຊີນເລີຍ ເຊີນເລີຍ ປ້າ ອັນນີ້ຜູ້ບ່າວມາຂໍແບບນີ້ເນາະ ອັນນີ້ຜູ້ບ່າວ ປ້າ. ເຈົ້າ ສະບາຍດີ ສະບາຍດີ ເຈົ້າ ຍັງຄືເຄີຍລຶ້ງກັນເນາະ. ນີ້ໆໆ ອັນນັ້ນ ຜູ້ນີ້ບໍ່ ສາວວຽງ ຜູ້ນັ້ນສາວບັງ ນີ້ໆ ສາວວຽງ. ຮະ? ສາວຍັງ ຍັງກໍບໍ່ໄດ້ຍິນ ເວົ້າຄັກດູ ສາວຍັງ ຫູບໍ່ໄດ້ຍິນປານໃດ ຂ້ອຍກໍໄດ້ຫູບໍ່ໄດ້ຍິນ. ພີ່ນ້ອງ ຍັງຈື່ຂ້ອຍບໍ່? ຈື່ບໍ່? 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 ເອີຍ ພີ່ນ້ອງ ມາແລ້ວບໍ່ບັດນີ້? ຄົນໃຈ ຜູ້ນີ້ສາວວຽງຜູ້ນີ້ເນາະ ແພງເອົາເນາະ ຜູ້ນີ້ສາວວຽງ ຍັງງາມຄືເກົ່າເນາະ. ສີ່ຫົວໃຈບັດນີ້ເນາະ. ອັນນີ້ໃດ ຊື່ສາວວຽງເນາະ ສາວວຽງບໍ່? ເອົາເວົ້າໃໝ່ ບໍ່ໄດ້ຍິນ ເວົ້າແຮງດູ ບໍ່ໄດ້ຍິນ ເວົ້າແຮງແດ່ ໃສ່ຫູນີ້ ເອົາເວົ້າໃໝ່. ນີ້ພີ່ນ້ອງ ໄດ້ມີໂອກາດມາເຈີອີກ ແຕ່ວ່າມື້ນີ້ງານດອງໝົດມື້ພີ່ນ້ອງເອີຍ ເຕັມຕຶ້ງ. ຕິດຕາມດ້ວຍທ່ານສອນ ໄພກະລັງ ໂອ້ ພີ່ນ້ອງ ໝົດມື້ມື້ນີ້. ທ່ານສັງກັນຍາ ທາງທ່ານສອນ ທີ່ໃນບ້ານ ລືມໄປເດ້ເນາະ ຈະລືມເລີຍ ຫຼາຍບ້ານໂພດ. ສາວຕາຍເລີຍເກີດໃໝ່ ມາກັນດອງກັນດອງ ສາວຕາຍເລີຍເກີດໃໝ່ ກາຫານເດີ ແມ່ນເນາະ ກາຫານເນາະ. ນີ້ແຕ່ງາມໆ ມາເຈີກັນມື້ນີ້ ປ້າ ທ່ານໂລນີ້ໃນບ້ານຕະກຸ ກູ ເຊີນເປັນລຳວົງພີ່ນ້ອງ ມີແຕ່ຄົນງາມໆ ມື້ນີ້ພີ່ນ້ອງເອີຍ. ເອົາ ທ່ານກໍເຮັດເລີຍ ຜູ້ນີ້ມີຜົວແລ້ວ ເຈົ້າ ຂໍເຊີນເລີຍ ຜູ້ນີ້ມີຜົວແລ້ວ ນີ້ແຫຼະ ຈ້າ ຈ້າ ໜຶ່ງ ສອງ ສາມ ສີ່ ຜູ້ນີ້ມີຜົວແລ້ວ ມີແລ້ວ ຈື່ແລ້ວເນາະ ມີແລ້ວ ຜູ້ນີ້ມີແລ້ວ ມີແລ້ວ ມີແລ້ວ ເຈົ້າ ຜູ້ນີ້ເດ້ ຜູ້ນີ້ເດ້ຊັ້ນ ມີແລ້ວ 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 ປ້າ ສະບາຍງາມເລີຍເນາະ. ພີ່ນ້ອງເອີຍ ສາວຕາຍເລີຍເກີດໃໝ່ນີ້ພີ່ນ້ອງເອີຍ ສອງ ສາມ ມັກຄືກັນບໍ່ ສາວມັກບໍ່? ມັກກັນບໍ່? ມັກເນາະ ໂອ້ຍ ແຕ່ງາມເນາະ. ເອົາ ກໍຄືຊິພັງເນາະ ໄປອີກ ວັນນີ້ຄືຊິຄົບເລີຍ.